ໄອ້ຕຽງລາວກັບບ້ານແລ້ວເດ້ ລາວກັບແລ້ວເດ້. ຄິດຮອດ ຄິດຮອດ ຄິດຮອດນະ ບ່າວຊຽງທອງ ອ້າຍເມກ. ຄິດຮອດ ຄິດຮອດນ້ອຍໆ. ຄິດຮອດ ຄິດຮອດນ້ອຍໆ ແຕ່ຮອດນານ. ຄິດຮອດ ໂດຍສະເພາະນີ້ຄິດຮອດໃຜ? ທີມງານເຮົາ. ຮະ? ໂດຍສະເພາະຄິດຮອດໃຜ? ເວົ້າດີໆ. ອ້າຍເຈັບ. ເອີຍ ນ້ອງເດັ່ນ ນ້ອງເດັ່ນ ນ້ອງເດີມ ໄດ້ໄຟໃໝ່ພີ່ນ້ອງ ໄດ້ໄຟຟ້າແລ້ວ ມື້ອື່ນສຳເລັດ. ມື້ນີ້ນີ້ຖາມອ້າຍເພິ່ນແລ້ວ ເພິ່ນວ່າບໍ່ທັນສຳເລັດ ເພາະວ່າອ້າຍເພິ່ນມາຄົນດຽວພີ່ນ້ອງເນາະ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ເມດຕາສົງສານນ້ອງເດີມ ນ້ອງເດັ່ນແຖວນັ້ນ ໄວ້ ແມ່ພໍ່ຢູ່ເຢັນເປັນສຸກກາຍສຸກໃຈ ຄວາມເຈັບບໍ່ສູ່ໄດ້ ຄວາມໄຂ້ບໍ່ສູ່ມີ ມີຮັ່ງມີໂຊກມີງານ ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ. ໃຫ້ອາຍຸໝັ້ນຂວັນຍືນ. ຕື່ນທີ່ໄດ້ເງິນແສນ ໄປທີ່ໃດກໍໄປເຖິງທີ່ງອກທີ່ງາມ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເດີ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາບ້ານນ້ອງເດີມຄືເກົ່າພີ່ນ້ອງເນາະ. ມື້ນີ້ກໍທີມງານເຮົາມາອັບເດດບ້ານນ້ອງເດີມ ເພາະວ່າຊິເອົາໄຟລົງບ້ານນ້ອງເດີມພີ່ນ້ອງເນາະ. ເປັນຈັ່ງໃດເຮົາກໍຊິພາໄປເບິ່ງ ໄປຕິດຕາມນຳກັນເລີຍພີ່ນ້ອງເນາະ. ໄປ ໄປພີ່ນ້ອງເນາະ ໄປອັບເດດ ເພາະວ່າທີມງານເຮົາກໍໃຫ້ອ້າຍເພິ່ນເອົາໄຟລົງບ້ານນ້ອງເດີມພີ່ນ້ອງເນາະ. ແຕ່ວ່າອ້າຍເພິ່ນກໍກຳລັງເຮັດຢູ່ພີ່ນ້ອງເນາະ. ແຕ່ວ່າເຮົາຈະໄປທັກທາຍນ້ອງເດີມກ່ອນພີ່ນ້ອງເນາະ. ໄປຫານ້ອງເດີມກ່ອນພີ່ນ້ອງເນາະ. ໂອເຄ ສະບາຍດີເນາະ. ໂດຍ ສະບາຍດີອ້າຍເຈັບ. ສະບາຍດີ FC ເບິດສູ່ສູ່ຄົນ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເບິດສູ່ສູ່ຄົນເດີ ສະບາຍດີ. ມາແຕ່ມື້ໃດ? ມາວານ. ເມື່ອວານບໍ່? ໂດຍ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່. ພັກຜ່ອນເນາະ. ໂດຍ. ເມື່ອຍ. ຮູ້ສຶກຈັ່ງໃດ ຢູ່ບ້ານເອື້ອຍ ຢາກກັບໄປອີກບໍ່? ຢາກກັບ ເພາະວ່າຢາກເຮັດວຽກ. ວຽກມັນແລ້ວເນາະ. ເຮັດວຽກແລ້ວກໍມາບ້ານອີກ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນກິນ. ໂດຍ. ເອີ ຈ້ະ ນ້ອງເດີມບໍ່ທັນກິນ. ຕອນເຊົ້າເດ ໄດ້ຫຍັງກິນຕອນເຊົ້າ? ກິນຜັກກາດ ກາດນະບ່າວຕຽງທອງຊື້ເມື່ອວານ. ໂດຍ. ນະບ່າວຕຽງທອງກັບນະບ່າວອະນົງພາໄປຕະຫຼາດເມື່ອວານ. ເມື່ອວານໄປເຈີ ເຈີກັບເອື້ອຍນະ ນະ ເຫັນກອດກັນໃນຄລິບຫັ້ນນະ ສະໜິດແລ້ວບໍ່? ຄືວ່າກອດກັນນະ. ໃຜເປັນຄົນເລີ່ມ? ໃຜເປັນຄົນເລີ່ມ? ເອື້ອຍນະ ກອດ. ອໍ. ຕອນນັ້ນອ້າຍຕຽງລາວກັບບ້ານແລ້ວເດ້ ລາວກັບແລ້ວເດ້. ຄິດຮອດ ຄິດຮອດ ຄິດຮອດທີມງານ ຄິດຮອດນະ ບ່າວຊຽງທອງ ອ້າຍເມກ. ຄິດຮອດ ຄິດຮອດນ້ອຍ ໆ ຄິດຮອດນ້ອຍໆ ແຕ່ຄິດຮອດນານ ໆ. ຄິດຮອດນ້ອຍໆ ບໍ່? ຄິດຮອດຫຼາຍ 100 ເປີເຊັນ ຄິດຮອດທຸກມື້ ທຸກນາທີ ທຸກເວລາ ຄິດຮອດ. ຄົນອື່ນບໍ່ຄິດຮອດ? ຄິດຮອດກັນ ໂດຍສະເພາະ ຄິດຮອດຜູ້ໃຫຍ່ໃຈບຸນ ຄິດຮອດ FC ຄິດຮອດທີມງານ. ໂດຍສະເພາະນີ້ຄິດຮອດໃຜ? ທີມງານເຮົາ. ຮະ? ໂດຍສະເພາະຄິດຮອດໃຜ? ເວົ້າດີໆ. ອ້າຍແຈັບ. ເອົ້າ ບໍ່ເບິ່ງກ້ອງກໍເບິ່ງກ້ອງນຳ ແລ້ວກໍເວົ້າ ແລ້ວກໍເບິ່ງກ້ອງ ວ່າຄິດຮອດໃຜແທ້? ຄິດຮອດແທ້ ຫຼືວ່າແຕ່ງຫຍອກຫຼິ້ນ? ຄິດຮອດແທ້. ນີ້ ເບິ່ງເລີຍ ເບິ່ງແບບໃດ ຖ່າຍໃຫ້ເບິດພີ່ນ້ອງເນາະ. ຄິດຮອດບ່າວເຈັບວ່າຊັ້ນຊະ ຫວານຕະຫຼອດເນາະ. ຮູ້ສຶກວ່າມາລົມຜູ້ສາວພີ່ນ້ອງເນາະ. ຢ່າວ່າກັນພີ່ນ້ອງ ບ່າວເຈັບກໍບໍ່ໄດ້ຕັ້ງໃຈ ນ້ອງເພິ່ນພາໄປພີ່ນ້ອງເນາະ. ໂອເຄ ຈັ່ງໃດ ທີມງານຊິເອົາໄຟລົງແລ້ວ ຄວາມຮູ້ສຶກຈັ່ງໃດເນາະ? ຮູ້ສຶກດີໃຈ ພູມໃຈ ຄິດບໍ່ຝັນເລີຍວ່າຊິໄດ້ໄຟ. ເພາະວ່າໄດ້ເຮືອນຮຽບຮ້ອຍ ຄິດວ່າໄດ້ແຕ່ເຮືອນເນາະ. ຄິດບໍ່ຝັນວ່າຊິມາຮອດຈຸດນີ້ ຮູ້ສຶກດີໃຈແຮງ. ດີໃຈແຮງສ່ຳໃດ? ພັນ ແສນ ເບິດສ່ຳນັ້ນ ລ້ານ ເຕັມຟ້າເຕັມດິນ. ຜູ້ໃຫຍ່ໃຈດີເຂົາກໍເມດຕາສົງສານນ້ອງເດີມຫັ້ນແຫຼະ ຄືຮູ້ຫັ້ນແຫຼະພີ່ນ້ອງເນາະ ເລີຍເອົາໄຟລົງພີ່ນ້ອງເນາະ. ຊ່ວງນັ້ນກໍຕິດຕໍ່ທາງບ່າວເຈັບນີ້ແຫຼະ ແຕ່ວ່າແມ່ກັບພໍ່ເພິ່ນກໍຝາກເງິນນຳອ້າຍບ່າວຕຽງທອງພີ່ນ້ອງເນາະ ໃຫ້ອ້າຍເພິ່ນຈັດການດີກວ່າພີ່ນ້ອງເນາະ ເພາະວ່າອ້າຍເພິ່ນລະອຽດນະ. ບ່າວເຈັບຢ້ານວ່າຜິດພາດນະ ເພາະວ່າເປັນມືໃໝ່ ບໍ່ຮູ້ ຄວາມຮູ້ບໍ່ເທົ່າເຖິງການພີ່ນ້ອງເນາະ ກໍເລີຍໃຫ້ຕຽງເພິ່ນຈັດການວ່າຊັ້ນຊະ. ປະມານນີ້ ມີແຕ່ວ່າໃຫ້ນ້ອງເດີມຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີ ທີ່ເມດຕາສົງສານເອົາໄຟລົງ ໃຫ້ນ້ອງເດີມເບິ່ງກ້ອງ ຂອບອົກຂອບໃຈ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນທີ່ເມດຕາສົງສານນ້ອງເດີມກັບນ້ອງເບັນ ທີ່ເອົາລົງໄຟໃຫ້ເດີມ ແມ່ພໍ່ຢູ່ເຢັນເປັນສຸກກາຍສຸກໃຈ ຄວາມເຈັບບໍ່ສູ່ໄດ້ ຄວາມໄຂ້ບໍ່ສູ່ມີ ມີຮັ່ງມີໂຊກມີງານ ເຮັດຫຍັງໃດກໍຂໍປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ຕື່ນທີ່ໄດ້ເງິນແສນ ໄປທີ່ໃດກໍໄປໃຫ້ເຖິງ ທີ່ງອກທີ່ງາມ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເດີ. ໃຫ້ອາຍຸໝັ້ນຂວັນຍືນ ແນວໃດນ້ອງ ອາຍຸໝັ້ນຄົງ ໃຫ້ອາຍຸໝັ້ນຂວັນຍືນເດີ ເທື່ອໜ້າເດີ ແມ່ນບໍ່? ເອົ້າ ເວົ້າສ່ຳນີ້ກໍຢາກເສົ້າແລ້ວພີ່ນ້ອງ. ກໍສັ່ງສອນນ້ອງໜຶ່ງ ຕົວໃດບໍ່ຖືກເຮົາກໍສັ່ງສອນ ຕົວໃດເຮົາບໍ່ຮູ້ເຮົາກໍ ບໍ່ໄດ້ ບໍ່ຈັກຊິວ່າ ຕັ້ງໃຈຟັງ ເຮັດຊິເວົ້າ. ນອນຢູ່ບ້ານເອື້ອຍກັບຢູ່ບ້ານນ້ອງເດີມນີ້ ອັນໃດຄິດວ່າຫຼັບຝັນດີ? ຢູ່ບ້ານນ້ອງເດີມ. ຢູ່ນີ້ນີ້? ໂດຍ. ອໍ ໄດ້ນອນຈັກຄືນລະເຮືອນນີ້ ນັບແຕ່ຂຶ້ນບ້ານໃໝ່? ຄືວ່າດົນແລ້ວເນາະ. ໂອເຄ ມີແຕ່ວ່າອ້າຍຊິ ໄປເບິ່ງຊ່າງໄຟເພິ່ນເອົາໄຟລົງກ່ອນເດີ. ໂດຍ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ປ້າ ນ້ອງຊິມ ສະບາຍດີ. ໂດຍ ສະບາຍດີເດີອ້າຍແຈັບ ສະບາຍດີ FC ທຸກຄົນເດີ. ຈັ່ງໃດ ເຮືອນຊານຮອດໃສລະ? ບໍ່ຮູ້. ເຮືອນຊານນ້ອງຊິມ ມີຫຼືບໍ່ ທຶນອີ່ຫຍັງ? ບໍ່. ບໍ່ທັນມີບໍ່? ບໍ່. ຊິແປງຈັ່ງໃດບາດນີ້? ເບິດຄຳຊິເວົ້າ ບໍ່ມີທຶນ ນຳບ່າວເຈັບກໍບໍ່ມີ ແຕ່ວ່ານຳບ່າວຕູນບໍ່ໝັ້ນໃຈນະ ກໍໄປນຳກັນກັບບ່າວຕູນ ແຕ່ວ່າເຮົາກໍບໍ່ຮູ້ວ່າມີຫຼືບໍ່ ບ່າວຕູນງົງຄືກັນພີ່ນ້ອງ. ຄົກໃໝ່ ໄດ້ຄົກໃໝ່. ໂດຍ. ຕຳກັບຄົກເກົ່າ ຖິ້ມແລ້ວບໍ່ຄົກເກົ່າ? ຖິ້ມ. ຂາຍໃຫ້ຫວຽດ. ໂດຍ. ໂອເຄ ໂດຍ ໂດຍ ຂອບໃຈຫຼາຍໆ. ໂດຍ. ໂອເຄ ນີ້ພີ່ນ້ອງເນາະ ອ້າຍເພິ່ນກຳລັງຂຶ້ນເທິງ ບໍ່ຢາກກວນປານໃດພີ່ນ້ອງເນາະ ກຳລັງເຮັດວຽກເຮັດງານ. ຕອນນີ້ນີ້ເຂົາບໍ່ໄດ້ດັບໄຟບໍ່ອ້າຍ? ບໍ່ໄດ້ດັບ. ໂອ້ ໂຫດແທ້ ໄຟບໍ່ໄດ້ດັບພີ່ນ້ອງເນາະ. ເອີຍ ນ້ອງເດັ່ນ ນ້ອງເດັ່ນ ນ້ອງເດີມ ໄດ້ໄຟໃໝ່ພີ່ນ້ອງ ໄດ້ໄຟຟ້າແລ້ວ ມື້ອື່ນສຳເລັດ. ມື້ນີ້ນີ້ຖາມອ້າຍເພິ່ນແລ້ວ ເພິ່ນວ່າບໍ່ທັນສຳເລັດ ເພາະວ່າອ້າຍເພິ່ນມາຄົນດຽວພີ່ນ້ອງເນາະ. ຖ້າເປັນມື້ອື່ນອາດຈະສຳເລັດພີ່ນ້ອງເນາະ. ນີ້ນ້ອງເດີມກໍຊິໄດ້ໄຟແລ້ວພີ່ນ້ອງ ຊິບໍ່ມືດແລ້ວພີ່ນ້ອງ ມີທຸກຢ່າງ. ເງິນນຳບ່າວເຈັບກໍຍັງມີ ເງິນນ້ອງເດີມເນາະ ບໍ່ຮູ້ວ່າຊິເຮັດຫຍັງ ບາງທີກໍເຮັດຫ້ອງນ້ຳພີ່ນ້ອງເນາະ ເພາະວ່າຢ່າງອື່ນກໍສຳຄັນ ເຮືອນຄົວນີ້ສຳຄັນບໍ່ ກໍສຳຄັນ ພື້ນວ່າຊິເທພື້ນກໍສຳຄັນບໍ່ ກໍສຳຄັນນະ ແຕ່ວ່າຫ້ອງນ້ຳສຳຄັນກ່ອນພີ່ນ້ອງເນາະ. ອ້າຍເພິ່ນສູງເຕີບເດ້ພີ່ນ້ອງ ໃຊ້ປະສົບການລ້ວນໆ ພີ່ນ້ອງ ບໍ່ມີປະສົບການນະ ເຮັດບໍ່ໄດ້ ມັນຢາກເຕັງເດ້ເສົານີ້ ອ້າຍ. ອ້າຍເພິ່ນກຳລັງ ເລີ່ມຮ້ອງເພງເລີຍພີ່ນ້ອງ ຮ້ອງເພງເລີຍພີ່ນ້ອງ ຊ່ວງນີ້ ຈັກຊິວ່າລະ ຮ້ອງເພງ ບາງມື້ກໍເຕັ້ນພີ່ນ້ອງ ບໍ່ຮູ້ວ່າເຕັ້ນຫຍັງ ອາລົມດີ ບໍ່ຕິພີ່ນ້ອງເນາະ ຢ່າວ່າກັນ ນ້ອງເພິ່ນກຳລັງມີຄວາມສຸກພີ່ນ້ອງເນາະ ໄດ້ໄຟຟ້າໃໝ່ ມື້ນີ້ບໍ່ໄດ້ໃຊ້ງານດອກພີ່ນ້ອງ ມື້ອື່ນລະວ່າກັນ ແຕ່ວ່ານ້ອງຊິມມີໄຟຟ້າ ນ້ອງຊິມ ຕໍ່ນຳພວກແມ່ຍ່າ ຕໍ່ນຳພວກແມ່ຍ່າ ໃນບ້ານ ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ. ຫິວບໍ່? ເຈັບຫິວ. ຫິວແຮງບໍ່? ໂດຍ. ໂອເຄ ດຽວຈົບຄລິບນີ້ກ່ອນ ຈັ່ງວ່າກັນ ເພາະວ່ານ້ອງເດີມລາວຫິວເຂົ້າ ແລ້ວກໍຊິຕໍ່ EP ໃໝ່ພີ່ນ້ອງນະ. ບ້ານໃໝ່ ອັນນີ້ບ້ານໃໝ່ພີ່ນ້ອງ ບ້ານເກົ່າ. ຍິ້ມເລີຍ ເບິ່ງແລ້ວກໍຍິ້ມເລີຍພີ່ນ້ອງ. ໂອ້ ປາ ສຽວຂະໜາດນັ້ນ ມັນດັງແປບໆ ແປບໆ ແປບໆ ບໍ່ໄດ້ດັບເລີຍ. ໄດ້ຍິນວ່າສຽງທີ່ປັບໆ ມັນດັງ. ໃຊ້ປະສົບການລ້ວນໆ ພີ່ນ້ອງ. ຍາກເດີ ຍາກເດີ. ຕັ້ງໃຈເດ້ ພາດໜ້ອຍໜຶ່ງບໍ່ໄດ້ເດ້ພີ່ນ້ອງ. ສຽວເດ້. ໂອ້ ສຽວພີ່ນ້ອງ. ເບິ່ງເດີພີ່ນ້ອງເດີ. ສຽວຂະໜາດລຸ້ນເປັນລຸ້ນພີ່ນ້ອງ. ລຳບາກຄັກແທ້. ຄວາມສາສະເດໄຟ ບໍ່ແມ່ນເລື່ອງງ່າຍພີ່ນ້ອງນະ. ກະປະມານນີ້ພີ່ນ້ອງນະ ການເອົາໄຟລົງທີ່ບ້ານນ້ອງເດີມນະ. ໂອເຄພີ່ນ້ອງເນາະ ການເອົາໄຟລົງກະປະມານນີ້ພີ່ນ້ອງນະ. ແຕ່ວ່າບໍ່ທັນສຳເລັດຈັກເທື່ອ ແຕ່ວ່າບ່າວເຈັບກະຊິຈົບຄລິບກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານເນາະ ທີ່ເມດຕາສົງສານນ້ອງເດີມ ແລ້ວກະນ້ອງເດັ່ນນະ ເອົາໄຟລົງ ແຕ່ກະບໍ່ທັນສຳເລັດເທື່ອເນາະ. ມີແຕ່ວ່າລຸ້ນໄປເບິ່ງມື້ອື່ນວ່າສຳເລັດຫຼືບໍ່ເນາະ. ຄລິບນີ້ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂອເຄ ບາຍບາຍ.